ມາພີ່ນ້ອງ, ມື້ນີ້ເຮົາຊິພາມາສອນວິທີການຮີດຫຼ່ຽມໃຫ້ມັນຄົມໃຫ້ມັນງາມເນາະ. ຫຼັງຈາກທີ່ເຮົາປາດໄດ້ຄວາມໜາແລ້ວກະຄວາມໃຫຍ່ເປັນທີ່ຮຽບຮ້ອຍແລ້ວ, ແລ້ວເຮົາກໍຈະມາຮີດເນາະ. ການຮີດແມ່ນເຮົາຈະເອົາສາມຫຼ່ຽມແປະໃສ່ ແລ້ວກະເອົາຈຽງຕ່ອຍໆເດີ ໃຫ້ມັນແນບກັບຫຼ່ຽມທີ່ເຮົາຕັດເນາະ ເພື່ອໃຫ້ມັນຊື່ທີ່ສຸດເທົ່າທີ່ເຮົາຈະເຮັດໃຫ້ຊື່ໄດ້ເນາະ. ແລ້ວເຮົາກໍເອົາຈຽງຮີດ ຮີດ ຮີດ ເອົາຈຽງໃຫ້ມັນຈ້ຳກັບສາມຫຼ່ຽມເບື້ອງທີ່ເຮົາຈະຮີດ ແລ້ວກໍຖູ ຖູ ຖູ ຈົນໃຫ້ມັນເຫຼື້ອມແບບນີ້ເນາະ. ໝ່ອງໃດທີ່ມັນແຫ້ງເກີນໄປ ເຮົາກໍຈະເອົານ້ຳຊິດໃສ່ ແລ້ວກໍຮີດໃໝ່. ນີ້ ຫຼັງຈາກທີ່ເຮົາຮີດແລ້ວ ມັນກໍຈະບໍ່ເຫັນເນາະ ເປັນເມັດຊາຍຟູຂຶ້ນມາ ມັນກໍຈະໝັ້ນແບບນີ້ເລີຍ ກໍມັນຈະເຮັດໃຫ້ບົວເຮົາງາມເນາະ. ເຮົາຮີດທາງເທິງແລ້ວກໍມາຮີດທາງລຸ່ມອີກ. ໝ່ອງໃດທີ່ມັນບໍ່ຄັກ ເຮົາເບິ່ງວ່າມັນຍັງບໍ່ທັນຄັກຫັ້ນນະ ເຮົາກໍຮີດອີກເນາະ ຈົນວ່າມັນງາມເນາະ. ໝ່ອງໃດຫຼຸບເຮົາກໍຕື່ມປູນໃສ່ອີກ ແລ້ວກໍຮີດອີກ ເຮັດແບບນີ້ໄປເລື້ອຍໆ ຈົນວ່າມັນງາມ. ນີ້ ໝ່ອງໃດມັນຫຼຸບເຮົາກໍເອົາປູນມາຕື່ມໃສ່ອີກ. ໂຕນີ້ຈະເປັນບົວກີບດຽວເດີ ເປັນຫົວບົວປ່ອງຢ້ຽມເນາະ ໂຕນີ້ເນາະ ຈະຫຼຸດປ່ອງຢ້ຽມລົງມາ 2 ເຊັນເຄິ່ງເນາະ ແລ້ວກະຕິດບົວໂຕນີ້ໃສ່. ຄວາມໜາແມ່ນ 3 ເຊັນ ຄວາມໃຫຍ່ແມ່ນ 7 ເຊັນເດີ ບົວໂຕນີ້. ນີ້ ເຮົາຈະຮີດໄປເລື້ອຍໆເນາະ ບໍ່ແມ່ນວ່າຈະຮີດແຕ່ຮອບດຽວແລ້ວກະເຊົາເນາະ. ນີ້ ຫຼັງຈາກຮີດຮຽບຮ້ອຍແລ້ວ ເຮົາວ່າມັນງາມແລ້ວ ເຮົາກໍຈະມາເອົາແປງມາເຊັດບາດນີ້. ແປງກໍຄືເຮົາຈະຈຸ່ມນ້ຳແລ້ວກະຊິດນ້ຳອອກເດີ ບໍ່ໃຫ້ມັນປຽກຫຼາຍ ພໍແຕ່ໃຫ້ມັນຊຸ່ມໆນ້ຳໜ້ອຍໜຶ່ງເດ. ເຮົາມາເຊັດບໍ່ໃຫ້ມັນນ້ຳຍ້ອຍເດີ ຖ້ານ້ຳຍ້ອຍແລ້ວມັນຊິເຮັດໃຫ້ບົວຂອງເຮົາວິ່ນເນາະ. ນີ້ ເຮົາກໍຈຸ່ມນ້ຳແລ້ວກໍສະເດັດ ສະເດັດອອກ ສະເດັດນ້ຳອອກ ແລ້ວກໍເຊັດ. ຫຼັງຈາກເຊັດໜ້າມັນແລ້ວ ແລ້ວເຮົາກໍຈະເຊັດທາງທ້ອງມັນອີກເດີ ໂຕນີ້ນະ. ນີ້ ຫຼັງຈາກເຊັດແລ້ວກໍຈະໄດ້ແບບນີ້ເລີຍ.